ສະບາຍດີ FC ມື້ນີ້ມາພົບກັບບ່າວແສງ ສາຍບຸນ Channel ອີກແລ້ວເນາະ. ມື້ນີ້ບ່າວແສງມາຢູ່ທີ່ບ້ານພະລ່ອງ ແລະ ບ່າວແສງເຫັນແມ່ເຖົ້າອັນໜຶ່ງເນາະ ເພິ່ນເຄີຍໄປຂໍອັນນ່າ ແຊມພູກັບອັນບ່າວແສງ ແລ້ວບ່າວແສງຮູ້ສຶກວ່າໜ້າເຫັນໃຈເພິ່ນເນາະ. ເພິ່ນກະ ຊີວິດເພິ່ນ ການເປັນຢູ່ຂອງເພິ່ນກະຄ່ອນຂ້າງວ່າທຸກຍາກຂາດເຂີນເນາະ. ມື້ນີ້ບ່າວແສງກະໄດ້ມາເກັບວິດີໂອຂອງເພິ່ນຢູ່ທີ່ບ້ານພະລ່ອງນີ້ແຫຼະ ເຂົ້າມາປະມານໜ້ອຍໜຶ່ງເນາະ ກະມາເບິ່ງເຮືອນຊານເພິ່ນເນາະ ກະມາເຫັນຄອບຄົວຂອງເພິ່ນກະຄ່ອນຂ້າງວ່າທຸກຍາກຂາດເຂີນເນາະ. ຖ້າຫາກວ່າ FC ຜູ້ໃດສົນໃຈຢາກບໍລິຈາກຊ່ວຍເຫຼືອເພິ່ນ ເຫັນໃຈເພິ່ນເນາະ ກະສາມາດຕິດຕໍ່ເຂົ້າມາຢູ່ທີ່ກ້ອງວິດີໂອຂອງບ່າວແສງໄດ້ເນາະ. ສະບາຍດີແມ່ຕູ້. ເອີຍ ສະບາຍດີລູກ. ສະບາຍດີແມ່ເຖົ້າ. ມື້ນີ້ອັນນ່າ ຈື່ຢູ່ບໍ່ແມ່ເຖົ້າໄປຂໍອັນແຊມພູຫັ້ນນາ? ໃຜ? ເຈົ້າໄປຂໍຢາສະຫົວນຳເຮົາຫັ້ນເດ. ເອີ ນຳເຈົ້າລະຫວາ? ເອີ ເຮົາຈື່ ເຮົາລະ ເຮົາເຫັນ ເຮົາລະຮູ້ສຶກວ່າອີ່ຕົນແມ່ເຖົ້າວ່າອັນທຸກຍາກຂາດເຂີນເນາະ. ມື້ນີ້ເຮົາກະ ພາ ຂ້ອຍລູກເອີຍ ພາທ່ານຜູ້ຊົມນີ້ແຫຼະ ຫຼາຍໆຄົນເລີຍແຫຼະ ເຂົາເຈົ້າມາເບິ່ງນຳນະ ເຂົາເຈົ້າມາເຫັນ. ແຕ່ກ່ອນນະຂ້ອຍບໍ່ທຸກຍາກ. ມາເຫັນອັນນັ້ນ ແລ້ວລູກລະ ເບື້ອງຕົ້ນເນາະ ລູກກະຊື້ອັນນ່າ ເຂົ້າ ແລ້ວກະນີ້ແຫຼະ ຂະໜົມມາຕ້ອນກ່ອນ ແລ້ວຄັນວ່າມີຜູ້ໃດຢາກຊ່ວຍເຫຼືອເນາະ ນີ້ແຫຼະ ແມ່ເຖົ້າເພິ່ນສົມໜ້າເພິ່ນ ຖ້າເຫັນແມ່ເຖົ້າເນາະ ອັນນ່າ ເພິ່ນ ຄັນຜູ້ໃດວ່າອີ່ຕົນສົງສານເພິ່ນເນາະ ວ່າອັນນ່າ ຢາກຊ່ວຍເຫຼືອເພິ່ນ ກະຕິດຕໍ່ບ່າວແສງເຂົ້າມາເນາະ. ບ່າວແສງກະຍິນດີເປັນສະພານບຸນທີ່ວ່າຈະໃຫ້ແມ່ເຖົ້າເພິ່ນເນາະ. ແມ່ເຖົ້າຊື່ເທົ່າໃດເນາະ? ອັນນີ້ເດີແມ່ເຖົ້າ ເຂົ້າ ເຂົ້າກັບນ້ຳ ອັນນີ້ຂະໜົມເນາະ. ແມ່ເຖົ້າຢູ່ຈັກຄົນນີ້? ໃຜນີ້? ແມ່ນແຫຼະ ຢູ່ຈັກຄົນແມ່ເຖົ້າ? ເຮືອນຂ້ອຍນີ້ ຢູ່ຈັກຄົນ? ຫຼານຜູ້ກໍຕາຍ ລູກຂ້ອຍກໍຕາຍຄື. ໂອ້ ຢູ່ຈັກຄົນລະນີ້? ຕາຍຜູ້ໜຶ່ງ ຍັງ ເຈົ້າ ຍັງລູກສອງສາມ ຍັງສາມຄົນ. ເຈົ້າ. ຂ້ອຍນີ້ກໍປັນແມ່ກະແດງເດ້. ໂອ້ ອັນນີ້ລະລູກນ້ອງ ອັນນີ້ລູກຂ້ອຍ ປັນແມ່ກະແດງ ປັນແມ່ກະມາຍ ປັນມືເຫັນຫຼັງ ປັນອ້າຍກະຕາຍ ອັນນີ້ກໍລູກອ້າຍກະຕາຍ. ໂດຍ. ຂ້ອຍກໍທຸກອັນນີ້ ໂອ້ຍ ລູກ. ຖ່າຍເຫັນໜ້າລາວ ຖ່າຍມາເຫັນໜ້າລາວ. ອັນນີ້ຂ້ອຍຈະໄປຂໍຢູ່ອາວິນແນ່ ອາວິນແນ່. ອັນນີ້ຫຼານບໍ່ນີ້ ແມ່ນຫຍັງນີ້? ຫຼານ. ໂອ້ ຫຼານ. ຫຼານລະເມຍກໍຕາຍແລ້ວ ເນາະ. ຄັນຢາກໄດ້ຢູ່ ຄັນເພິ່ນຮອນຂ້ອຍນີ້. ອະນຸຍາດເຂົ້າໄປຫຼິ້ນນຳເພິ່ນ ອະນຸຍາດມາແວ່ເຮືອນເພິ່ນເດີເນາະ. ເອົາເປ້ ເອົາຂະໜົມມາລູກ. ນີ້ແຫຼະເນາະ ຄອບຄົວເພິ່ນກະຄືເຫັນນີ້ແຫຼະ. ອັນນີ້ແມ່ນອັນນ່າ ລູກຊາຍບໍ່ແມ່ເຖົ້າ? ຖ່າຍເຫັນ ອັນນີ້ ຄົນເສຍສະຕິ. ອັນນີ້ເປັນຫຼານຫວາ? ແມ່ເຖົ້າ ເຈົ້າມາພີ້ກ່ອນ. ແມ່ເຖົ້າ ເຈົ້າເຮັດຫຍັງຫັ້ນ? ໄປຖ່າຍຫາລາວພຸ້ນ ໄປຖ່າຍລາວພຸ້ນ. ແມ່ເຖົ້າເຮັດຫຍັງນີ້? ບໍ່ ເອົາມາກະຢ່າ ເອົາມາໄວ້ພີ້ ເອົາມາໄວ້ພີ້. ບໍ່ມາກະຢ່າແມ່ເຖົ້າ. ອັນນີ້ກໍປັນຂີ້ຕານະ. ແຕ່ກີ້ແຕ່ກ່ອນແນ່ ເຈົ້າພີ່ນ້ອງຂ້ອຍກໍປັນເຂົ້າບ້ານ. ໂອ້ ອັນນີ້ກໍນ້ອງຂ້ອຍຕາຍ. ໂດຍ. ແລະ ຢ່າລ້ຽງໃຜກໍຢ່າລ້ຽງໃຜ. ມຶງຢາກໄຫ້ລະໄຫ້. ໂທດເດີ ແມ່ເຖົ້າຊື່ແນວໃດເກາະ? ຂ້ອຍນີ້ ແມ່ລົມ. ແມ່ລົມເນາະ. ເອີ ແມ່ລົມ ແຕ່ກີ້ແຕ່ກ່ອນກໍເອົາຜົວແຕ່ກີ້. ແມ່ລົມ ລູກບໍ່ມີເດີພີ່ນ້ອງເນາະ ລູກເພິ່ນບໍ່ມີ ຖືວ່າລູກມັນເສຍເບິດບໍ່? ເອີ. ອັນຫຼານນ້ອຍຫັ້ນລູກໃຜ? ເອີ ອັນນີ້ລູກນ້ອງ. ຮະ? ລູກນ້ອງ. ລູກຂອງນ້ອງ. ເອີ ນ້ອງກໍຕາຍ. ນ້ອງກໍຕາຍ. ເປັນລູກນ້ອງກໍຕາຍ. ໂອ້ ນ້ອງກໍຕາຍເນາະ. ເອີ ໜ້າເຫັນໃຈ. ນ້ອງກໍຕາຍ ເປັນລູກກໍຕາຍ ພໍ່ແມ່ລູກກໍຕາຍໝົດ. ໄປຢູ່ນຳຂ້ອຍນີ້ ນີ້ກໍຍັງ ອັນນີ້ອ້າຍກໍຕາຍ. ໂອ້ ອັນນີ້ເປັນ ອັນຜູ້ນີ້ອັນເປັນອີ່ຫຍັງ? ອັນນີ້ເປັນອ້າຍ ເປັນກະຕ່າຍ ເປັນນ້ອງ. ອັນນີ້ເປັນອ້າຍເຈົ້າບໍ່ນີ້? ເອີ ອ້າຍ. ເພິ່ນບໍ່ຮູ້ເລື່ອງຫຍັງເລີຍບໍ່ ເຮົາເວົ້າ? ຄັນອະໂລກໍມີໄດ້ ຕັ້ງໃຈຢູ່ເລີຍ. ເອົາ ອຸ້ມຫຼານມາກ່ອນແມ່ເຖົ້າ ອຸ້ມຫຼານມາກ່ອນ ອຸ້ມຫຼານມານັ່ງສຳພາດນຳກັນ. ນີ້ເນາະ ພີ່ນ້ອງ ອັນນີ້ຊິເວົ້າໃຫ້ຟັງເນາະ. ເພິ່ນຫັ້ນນະ ໄປຂໍຢາຊະຫົວນຳບ່າວແສງ ຍ່າງກາຍໜ້າຮ້ານບ່າວແສງ ແລ້ວບ່າວແສງເຫັນເພິ່ນ ແລ້ວບ່າວແສງຮູ້ສຶກວ່າ ມື້ໃດມື້ໜຶ່ງຊິມາຢາມເພິ່ນ ມາສຳພາດເພິ່ນເນາະ ແມ່ເຖົ້າເນາະ ແມ່ເຖົ້າອີ່ຫຍັງເກາະ? ເຖົ້າລົມ. ຮະ? ເຖົ້າລົມ. ແມ່ເຖົ້າລົມເນາະ ແມ່ເຖົ້າຊື່ແມ່ເຖົ້າລົມເນາະ ນີ້ແຫຼະ ກະທຸກຍາກຂາດເຂີນເນາະ ນ້ອງຫຼານນ້ອຍກະໄຫ້ ມັນກິນນົມອີ່ຫຍັງນີ້ແມ່ເຖົ້າ ລາວກິນນົມອີ່ຫຍັງ? ໄປເຮືອນແມ່ ໄປທາງໄຮ່. ໂອ້ ແມ່ໄປທາງໄຮ່ ນ້ອງສາວເຈົ້າບໍ່ໄປທາງໄຮ່? ໂອ້ ຖ່າຍເຫັນ ນີ້ແຫຼະເນາະ ຊີວິດເພິ່ນເນາະ ຖ້າວ່າ FC ຜູ້ໃດເຫັນໃຈເພິ່ນ ເພິ່ນກະສະແດງວ່າຕອນນີ້ນີ້ແມ່ເຖົ້າຢູ່ກັບຫຼານນ້ອຍຜູ້ນີ້ເນາະ ເປັນລູກຂອງຫຼານເຈົ້າ ແລ້ວອັນນີ້ລະເປັນລູກຂອງໃຜ? ລູກອັນນີ້ກັນນະແມ່. ໂອ້ ເປັນສອງພີ່ນ້ອງເນາະ ສະແດງວ່າເຈົ້ານະຢູ່ກັບຫຼານ ອັນນີ້ແມ່ນ ກັບຫຼານ ອັນນີ້ລູກຂອງຫຼານເຈົ້າ ແລ້ວແມ່ເພິ່ນລະເຮັດໄຮ່ ພໍ່ຜົວ ແມ່ນປະນີ້ ພໍ່ໄປປະນີ້ ມືສອງຂ້າງ ທີ່ກັບອັນນີ້ ເນາະ ອັນນະພໍ່ ພໍ່ເປັນໄປປະ ພໍ່ປະກັນເນາະ ພໍ່ບໍ່ໄດ້ເສຍ ພໍ່ເພິ່ນໄປຢູ່ໃສດຽວນີ້? ພໍ່ເສຍ. ໂອ້ ພໍ່ນ້ອຍໆນີ້ເສຍ. ເອີ ພໍ່ນ້ອຍນີ້ຍັງ ພໍ່ເສຍ. ເອົາແມ່ເຖົ້າເອົາຫຼານກ່ອນກະໄດ້ເນາະ. ເອົາ ກິນແມ່. ເພິ່ນເອົາກ້ວຍໃຫ້ບ່າວແສງກິນເດີ. ກິນ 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 ເອົາ. ນີ້ແຫຼະນ້ຳໃຈເນາະ ນ້ຳໃຈຂອງເພິ່ນ. ແຕ່ບ່າວແສງກະບໍ່ກິນດອກ ບ່າວແສງຊິເອົາໄວ້ໃຫ້ເພິ່ນກິນ. ອ້າວ ບໍ່ເປັນຫຍັງເນາະ ບ່າວແສງມາຢ້ຽມຢາມເບິ່ງ ຫາກຢາກໃຫ້ເຫັນວ່າ ນີ້ແຫຼະ ຄອບຄົວທຸກຍາກຂາດເຂີນຂອງແທ້ນັ້ນເນາະ. ມີແຕ່ວ່າ ບ່າວແສງຊິໂພສລົງເນາະ ຖ້າຫາກວ່າຜູ້ໃດເຫັນແມ່ເຖົ້າ ແມ່ເຖົ້າກະຢາກຊ່ອຍເພິ່ນກະຊ່ອຍເນາະ. ເອົາເມືອແດ່ ເອົາເມືອແດ່. ບໍ່ເປັນຫຍັງ ບໍ່ເປັນຫຍັງແມ່ເຖົ້າເດີ ເອົາໄວ້ແມ່ເຖົ້າກິນຊະ ດຽວພວກຫຼານຊິໄດ້ອອກເມືອກ່ອນ ມີແຕ່ມາຢ້ຽມຢາມເທົ່ານີ້ແຫຼະ. ບໍ່ເປັນຫຍັງ ບໍ່ເປັນຫຍັງເນາະ.